ປະທານປະເທດຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ຮ່ວມມືສາກົນແຫ່ງລາຊະອານາຈັກກຳປູເຈຍ. ໃນຕອນບ່າຍຂອງວັນທີ 27 ພະຈິກ 2025 ທີ່ຫ້ອງວ່າການສຳນັກງານປະທານປະເທດ, ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ປຣັກ ໂຊຄົນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແລະ ຮ່ວມມືສາກົນແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມສາທາລະນະລັດ ປະຊາທິປະໄຕ ປະຊາຊົນລາວຢ່າງເປັນທາງການ ແລະ ເຂົ້າຮ່ວມກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍ ລາວ-ກຳປູເຈຍ, ກຳປູເຈຍ-ລາວ ຫຼື JC ຄັ້ງທີ 15 ໃນວັນທີ 26 ຫາ 28 ພະຈິກ 2025. ໃນໂອກາດນີ້, ທ່ານ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມຄັ້ງນີ້. ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມທີ່ມີມາແຕ່ດົນນານລະຫວ່າງສອງປະເທດໃຫ້ຂະຫຍາຍຕົວຍິ່ງໆຂຶ້ນ. ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວເຖິງພະບາດສົມເດັດພະບໍລົມມະນຽດ ໂນໂຣດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ແລະ ພະມານດາຂອງພະອົງ, ລວມທັງການນຳຂັ້ນສູງທ່ານອື່ນໆຂອງກຳປູເຈຍ. ໃນຂະນະດຽວກັນ, ທ່ານ ປາກ ໂຊຄຸນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ນຳເອົາຄຳຢ້ຽມຢາມຖາມຂ່າວຂອງສົມເດັດກະສັດພະບໍລົມມະນຽດ ໂນໂຣດົມ ສີຫາມຸນີ ພະມະຫາກະສັດແຫ່ງລາຊະອານາຈັກກຳປູເຈຍ ແລະ ບັນດາການນຳຂັ້ນສູງຂອງກຳປູເຈຍ ເຖິງພະນະທ່ານ ທອງລຸນ ສີສຸລິດ, ພ້ອມທັງໄດ້ແຈ້ງຜົນຂອງກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍ ລາວ-ກຳປູເຈຍ, ກຳປູເຈຍ-ລາວ ຄັ້ງທີ 15 ໃຫ້ຊາບໂດຍຫຍໍ້, ເຊິ່ງທ່ານ ທອງລຸນ ສີສຸລິດ ກໍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດດັ່ງກ່າວ ແລະ ຕີລາຄາສູງທີ່ສອງຝ່າຍເຫັນດີເປັນເອກະພາບ ແລະ ຮັບຮອງເອົາບົດບັນທຶກກອງປະຊຸມດັ່ງກ່າວ. ພ້ອມນີ້ທ່ານ ປາກ ໂຊຄຸນ ກໍໄດ້ຢືນຢັນວ່າຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອພ້ອມກັນຈັດຕັ້ງປະຕິບັດຜົນຂອງກອງປະຊຸມຄັ້ງນີ້ໃຫ້ປາກົດຜົນເປັນຮູບປະທຳ. ນອກຈາກນັ້ນ, ສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນກ່ຽວກັບການພົວພັນຮ່ວມມືລະຫວ່າງສອງປະເທດໃນດ້ານຕ່າງໆຕື່ມ ເຊັ່ນ ວຽກງານຊາຍແດນ, ດ້ານພະລັງງານໄຟຟ້າ, ການເຊື່ອມຕໍ່ເສັ້ນທາງຄົມມະນາຄົມ, ດ້ານການຄ້າ, ການທ່ອງທ່ຽວ ແລະ ການລົງທຶນ, ການສຶກສາ ແລະ ກິລາ ແລະ ອື່ນໆ, ແນໃສ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ກໍຄືການເປັນຄູ່ຮ່ວມຍຸດທະສາດຮອບດ້ານ ແລະ ໝັ້ນຄົງຍາວນານ ລະຫວ່າງສອງປະເທດ ລາວ-ກຳປູເຈຍ ໃຫ້ແຕກດອກອອກຜົນຍິ່ງໆຂຶ້ນ.